ລາວ-ກຳປູເຈຍ ຫາລືແລກປ່ຽນບົດຮຽນດ້ານສະຫະກອນ ການຜະລິດກະສິກຳເປັນສິນຄ້າ. ວັນທີ 2 ພຶດສະພາ 2025 ຜ່ານມານີ້, ຄະນະຜູ້ແທນຈາກກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພົບປະກັບກະຊວງກະສິກຳ ແລະ ປ່າໄມ້ ສປປ ລາວ ຂຶ້ນທີ່ນະຄອນຫຼວງວຽງຈັນ. ຝ່າຍລາວມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ຝ່າຍລາຊະອານາຈັກກຳປູເຈຍ ມີທ່ານ ດີດ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ສອງຝ່າຍໄດ້ປຶກສາຫາລືກັນຫຼາຍບັນຫາ, ຕີລາຄາສູງຕໍ່ສາຍພົວພັນ, ການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ ເພື່ອສົ່ງເສີມການຮ່ວມມືຂອງຂະແໜງການ ແລະ ເພື່ອຄົ້ນຫາທ່າແຮງໃນການລົງທຶນການຜະລິດ, ປັດໄຈການຜະລິດກະສິກຳ, ລວມທັງເປັນການສົ່ງເສີມການລົງທຶນ ແລະ ການຄ້າກະສິກຳລະຫວ່າງສອງປະເທດ. ທັງສອງຝ່າຍໄດ້ປຶກສາຫາລືກັນກ່ຽວກັບວຽກງານການແລກປ່ຽນບົດຮຽນ ແລະ ປະສົບການດ້ານສະຫະກອນກະສິກຳ, ການຜະລິດເຂົ້າເປັນສິນຄ້າ, ການຊຸກຍູ້ສົ່ງເສີມພາກເອກະຊົນເພື່ອລົງທຶນດ້ານກະສິກຳ, ການອຳນວຍຄວາມສະດວກດ້ານການຄ້າກະສິກຳ, ການປະມົງນ້ຳຈືດ ແລະ ສັດນ້ຳ, ການອະນຸລັກປ່າໄມ້ ແລະ ຊີວະນານາພັນ, ໂດຍສະເພາະປາໂລມານ້ຳຈືດ ແລະ ອື່ນໆ. ພ້ອມນີ້ໄດ້ເນັ້ນໜັກໃສ່ການຮ່ວມມື ແລະ ແລກປ່ຽນບົດຮຽນຂອງພາກເອກະຊົນໃນການສະໜອງປັດໄຈການຜະລິດ, ໂດຍສະເພາະການຜະລິດປຸຍທີ່ ສປປ ລາວ ມີທ່າແຮງ.